ະບາຍດີ FC ທຸກຄົນ, ມື້ນີ້ຊ່າງຕ້ອງເອົາຄວາມຮູ້ເລັກໆນ້ອຍໆມາຝາກໃຫ້ FC ທີ່ຕິດຕາມຂ້າພະເຈົ້າເນາະ. ອັນນີ້ອາການຮິດຂອງມິກເຊີລຸ້ນນີ້ ມັກມີບັນຫາເລື່ອງຣີກູເລເຕີໄຟລ້ຽງ RC 455 ເນາະ RC 10 ໜ້າບອດ ມີບັນຫາເລື່ອງແບ່ງໄຟເນາະ. ເຊັ່ນວ່າເບື້ອງລົບມີເນາະ ແຕ່ວ່າເບື້ອງບວກມີ 8 ໂວນເນາະ. ອາການຂອງມັນແບບເຮັດໃຫ້ສຽງແຕກ ກໍຄືທ່ານໄດ້ຍິນໃນຄລິບນີ້ແຫຼະ. ອັນມັນເປັນຢູ່ຈຸດນີ້ແຫຼະ ຈຸດໂຕມີແຜ່ນກັນຮ້ອນນີ້ເນາະ. ຖ້າທ່ານໄດ້ສັງເກດອາດຈະເຫັນເນາະ ມັນຊິມີປະມານນີ້ເນາະ. ອາການມັນເບິ່ງເດີນີ້ ໄຟເບື້ອງໜຶ່ງມັນຊິມີ 8 ໂວນເນາະ. ເບິ່ງຕາມຄລິບນີ້ເນາະ ເຮົາຈະສະຫຼັບມາອີກເນາະ. ນີ້ເຮົາ ມັນເປັນເບື້ອງບວກເນາະ ເບື້ອງລິ ມັນໄດ້ 14 ໂວນເນາະ. ເຮົາສະຫຼັບໄປບວກນີ້ ມັນຈະໄດ້ 8 ໂວນເນາະ. ໂຕນີ້ສະແດງວ່າຣີກູເລເຕີນີ້ມີບັນຫາຢູ່ນີ້ເນາະ.